ຢູ່ທີ່ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ ແລະ ປະເມີນຜົນມາດຕະຖານເມືອງທ່ອງທ່ຽວສະອາດອາຊຽນຂຶ້ນ, ໂດຍການເປັນປະທານຂອງທ່ານ ອຸ່ນທວນ ຂາວພັນ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ກອງປະຊຸມໄດ້ໃຫ້ຮູ້ວ່າ ໃນຕົ້ນປີ 2020 ນີ້ ຈະສາມາດນຳສະເໜີນະຄອນຫຼວງວຽງຈັນເປັນເມືອງທ່ອງທ່ຽວສະອາດອາຊຽນແຫ່ງທີສອງຂອງປະເທດລາວ, ຖັດຈາກນະຄອນຫຼວງພະບາງ ທີ່ໄດ້ປະກາດໄປແລ້ວໃນປີ 2018. ມາດຕະຖານຂອງເມືອງທ່ອງທ່ຽວສະອາດອາຊຽນ ແມ່ນມີເຈັດຕົວຊີ້ວັດຄື ການຄຸ້ມຄອງສິ່ງແວດລ້ອມ, ຄວາມສະອາດ, ການເກັບມ້ຽນຂີ້ເຫຍື້ອ, ການປູກຈິດສຳນຶກໃນການຮັກສາສິ່ງແວດລ້ອມ ແລະ ຄວາມສະອາດ, ພື້ນທີ່ສີຂຽວ, ຄວາມປອດໄພດ້ານສຸຂະພາບ ແລະ ຄວາມສະຫງົບ, ໂຄງລ່າງພື້ນຖານ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ. ເຊິ່ງປັດຈຸບັນນະຄອນຫຼວງວຽງຈັນກຳລັງຈັດຕັ້ງປະຕິບັດບັນດາຕົວຊີ້ວັດດັ່ງກ່າວ ເພື່ອໃຫ້ຄົບຕາມມາດຖານເມືອງທ່ອງທ່ຽວສະອາດອາຊຽນ ເຊັ່ນ ການສ້າງລະບຽບກ່ຽວກັບການຄຸ້ມຄອງສິ່ງແວດລ້ອມ, ການປ່ອຍນ້ຳເປື້ອນ, ການຂົນສົ່ງທີ່ເປັນມິດກັບສິ່ງແວດລ້ອມ, ສຳຫຼວດເກັບກຳຂໍ້ມູນບັນດາໂຮງແຮມ, ເຮືອນພັກຕ່າງໆ, ພ້ອມທັງແນະນຳວິທີການປະຢັດພະລັງງານ, ປູກຈິດສຳນຶກດ້ານຄວາມສະອາດໃຫ້ແກ່ບ້ານເປົ້າໝາຍ, ສະຖາບັນການສຶກສາ ແລະ ສຳນັກງານຕ່າງໆ, ລົງສຳຫຼວດສະຖານທີ່ ແລະ ຫ້ອງນ້ຳສາທາລະນະ ແລະ ແຫຼ່ງທ່ອງທ່ຽວ ເພື່ອເກັບກຳຂໍ້ມູນໃນການປັບປຸງ, ຕິດຕັ້ງຖັງຂີ້ເຫຍື້ອຕາມສະຖານທີ່ສາທາລະນະ ແລະ ອື່ນໆ. ມາດຕະຖານເມືອງທ່ອງທ່ຽວສະອາດອາຊຽນ ແມ່ນໜຶ່ງໃນມາດຕະຖານການທ່ອງທ່ຽວອາຊຽນ ທີ່ໄດ້ຮັບຮອງໂດຍບັນດາລັດຖະມົນຕີທ່ອງທ່ຽວອາຊຽນທັງ 10 ປະເທດ, ເຊິ່ງຈະຊ່ວຍປັບປຸງຄຸນນະພາບການທ່ອງທ່ຽວໃຫ້ດີຂຶ້ນ, ທັງເພີ່ມທະວີການແຂ່ງຂັນດ້ານການຕະຫຼາດ, ຊຸກຍູ້ຂະແໜງການປິ່ນອ້ອມ ແລະ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໃນທ້ອງຖິ່ນມີຄຸນນະພາບທີ່ດີຂຶ້ນ. ກອງປະຊຸມດັ່ງກ່າວນີ້ໄດ້ຈັດຂຶ້ນໃນວັນທີ 21 ພະຈິກທີ່ຜ່ານມາ, ເຊິ່ງມີທ່ານ ຄຳຄູນ ໃບລາຕີ, ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສ່ວນໃນມື້ທີສອງຂອງກອງປະຊຸມ ກໍໄດ້ມີຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີຄະນະກຳມະການປະເມີນຜົນເມືອງທ່ອງທ່ຽວສະອາດອາຊຽນຂັ້ນສູນກາງ, ຂັ້ນນະຄອນຫຼວງວຽງຈັນ ແລະ ສອງແຂວງເຂົ້າຮ່ວມເພື່ອຖອດຖອນບົດຮຽນ. ການຈັດຕັ້ງປະຕິບັດມາດຕະຖານເມືອງທ່ອງທ່ຽວສະອາດອາຊຽນ ຈະເປັນປະໂຫຍດຫຼາຍທີ່ສຸດຕໍ່ຂະແໜງການທ່ອງທ່ຽວຂອງລາວເຮົາ. ສຳລັບນະຄອນຫຼວງວຽງຈັນທີ່ບັນລຸໄດ້ຕາມມາດຕະຖານ ແມ່ນຈະຖືກເຊີນເຂົ້າຮ່ວມພິທີຮັບລາງວັນດັ່ງກ່າວ ໃນໂອກາດກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນ ໃນເດືອນມັງກອນປີ 2020 ທີ່ປະເທດບຣູໄນ. ເຊິ່ງຜົນການປະເມີນຕາມເຈັດຕົວຊີ້ວັດ 108 ມາດຕະຖານ ແມ່ນນະຄອນຫຼວງວຽງຈັນປະຕິບັດໄດ້ 80 ກວ່າສ່ວນຮ້ອຍ. ພາຍຫຼັງທີ່ນະຄອນຫຼວງວຽງຈັນໄດ້ຮັບຮອງເປັນເມືອງສະອາດທ່ອງທ່ຽວອາຊຽນແລ້ວ, ຈະໄດ້ຮັບໂອກາດໃນການໂຄສະນາເຜີຍແຜ່ໃນສື່ມວນຊົນຕ່າງໆ ທັງພາຍໃນ ແລະ ຕ່າງປະເທດ ຕະຫຼອດໄລຍະເວລາ 3 ປີ, ເພື່ອໃຫ້ທົ່ວໂລກໄດ້ຮັບຮູ້ວ່າ ນະຄອນຫຼວງວຽງຈັນແມ່ນໜຶ່ງໃນຈຸດໝາຍປາຍທາງຂອງການທ່ອງທ່ຽວຂອງອາຊຽນ ທີ່ມີຄວາມສະອາດ ແລະ ໄດ້ຕາມມາດຕະຖານອາຊຽນ, ກໍຄືມາດຕະຖານຂອງສາກົນ. ແຕ່ໃນຂະນະດຽວກັນນັ້ນ, ມັນກໍເປັນສິ່ງທ້າທາຍໃຫ້ແກ່ພວກເຮົາທີ່ເປັນເຈົ້າພາບຕ້ອນຮັບແຂກບ້ານແຂກເມືອງ, ຕ້ອງຮັກສາໃຫ້ໄດ້ຕາມມາດຕະຖານດັ່ງກ່າວ. ໂອກາດນີ້ທ່ານຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຍັງໄດ້ຮຽກຮ້ອງໃຫ້ຄະນະກຳມະການປະເມີນຜົນມາດຕະຖານເມືອງທ່ອງທ່ຽວສະອາດອາຊຽນຂັ້ນສູນກາງ ແລະ ຂັ້ນນະຄອນຫຼວງວຽງຈັນ ຈົ່ງສືບຕໍ່ເປັນເຈົ້າການຮ່ວມກັນ ໂດຍການຊຸກຍູ້ ແລະ ປະສານສົມທົບກັບທຸກພາກສ່ວນຕ່າງໆທີ່ກ່ຽວຂ້ອງ ທັງພາກລັດ, ພາກທຸລະກິດ, ປະຊາຊົນທ້ອງຖິ່ນ ແລະ ອົງການຈັດຕັ້ງສາກົນອື່ນໆ ໃຫ້ມີຄວາມເຂົ້າໃຈຢ່າງຈະແຈ້ງ, ມີເປົ້າໝາຍອັນດຽວກັນ ແລະ ທຸກພາກສ່ວນໄດ້ຮັບຜົນປະໂຫຍດຮ່ວມກັນ, ຈຶ່ງຈະເຮັດໃຫ້ການພັດທະນາການທ່ອງທ່ຽວມີຄວາມຍືນຍົງ. ສ່ວນເງື່ອນໄຂໃດທີ່ຍັງບໍ່ທັນໄດ້ຕາມມາດຕະຖານ, ກໍຮຽກຮ້ອງໃຫ້ຮ່ວມກັນສືບຕໍ່ປັບປຸງດ້ວຍຄວາມເປັນເຈົ້າການສູງ, ເພື່ອເຮັດໃຫ້ເມືອງທ່ອງທ່ຽວຂອງພວກເຮົາກ້າວສູ່ມາດຕະຖານສາກົນ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.